ສະບາຍດີທຸກຄົນ ພົບກັບຊ່ອງອໍດີພາເລາະເນາະ. ເອົ້າ ມື້ນີ້ອໍດີພາເລາະຢູ່ທີ່ບ້ານໜອງແວງເນາະ ຢູ່ທີ່ສວນໜອງແວງເນາະ. ມື້ນີ້ເຮົາຈະມາເຮັດໜານຜັກ ເຮັດສວນຜັກໃຫ້ແມ່ເນາະ. ແມ່ເພິ່ນບອກວ່າມາຊ່ອຍແດ່ລູກວ່າຊັ້ນເດ ໄປຊ່ອຍແຕ່ຢູ່ນາພອກຫຼາຍ. ເຊິ່ງມື້ນີ້ເຮົາຈະມາຂຸດ ເອົ້າ ຂຸດໜານຜັກ ຫຼືວ່າໂຄ່ນໜານຜັກເນາະ ເຮັດເປັນສວນເພື່ອເຮົາຈະປູກຜັກໃຫ້ແມ່ເຮົາເນາະ. ອັນນີ້ກໍແມ່ນສວນເຮົາເອງເນາະ ບໍລິເວນສວນເຮົາເອງຢູ່ຫຼັງບ້ານເນາະ. ເອົາເປັນວ່າຈະເປັນແນວໃດ ຈະເຮັດໜານລັກສະນະແນວໃດ ເອົາເປັນວ່າເຮົາໄປເບິ່ງກັນ. ໄປ ເອົາ ໄປ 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 ເອົາມາ ເອົາ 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 ຕາຍ ຕາຍ ຫຼາຍໂຕແທ້ ຫຼາຍໂຕເກີນ ຫຼາຍໂຕ. ເຮົາມາຊິຂຸດໜານຜັກຊ່ອຍວະນີ້. ນີ້ກໍເປັນຂອບເຂດບໍລິເວນສວນເຮົາເນາະ. ດ້ານນັ້ນກໍຈະເປັນເອື້ອຍເຮົາເນາະ ກຳລັງຫຍອກຢູ່ກັບນ້ອງໆ. ໂຕນີ້ແມ່ນເຮົາເຈົ້າຕາໜ່າງລ້ອມໄວ້ເນາະ ເພາະວ່າກັນຫ່ານກັນໄກ່ເຂົ້າມາຕອດໜານຜັກເນາະ. ແລະດ້ານນັ້ນເຮົາຈະເຫັນເນາະ ຢູ່ໃກ້ໆຫັ້ນ ຈະມີເປັນຄອກ ຄອກໄກ່ ຄອກຫ່ານ ແລະກະລ້ຽງໝູຢູ່ດ້ານໃນພ້ອມເນາະ. ກໍປະມານນີ້ເນາະ ບໍລິເວນສວນ. ຕອນນີ້ເຮົາກໍຖາມແມ່ກ່ອນເນາະ ວ່າເພິ່ນຈະໃຫ້ເຮົາຂຸດຢູ່ບໍລິເວນໃດ ຫຼືວ່າໂຄ່ນໜານຜັກຫັ້ນແຫຼະ ທີ່ເພິ່ນເອີ້ນວ່າ. ອຸປະກອນເຮົາຕຽມມາມື້ນີ້ກໍມີຈົກ ມີສຽມ ແລ້ວກໍຄາດເນາະ. ແຕ່ບໍ່ຮູ້ເດີ ທາງຝັ່ງໄທເພິ່ນເອີ້ນຫຍັງເນາະ. ກ່ອນອື່ນໝົດ ເຮົາໜ້າຈະແມ່ນໄດ້ຄາດຫຍ້າອອກກ່ອນ ເພື່ອຈະເຮັດໃຫ້ເຮົາຂຸດໜານຜັກ ແລະ ໂຄ່ນໜານຜັກໄດ້ດີເນາະ. ໂອເຄ ດຽວເຮົາພາໄປຍ່າງເບິ່ງຈັກເລັກຈັກໜ້ອຍເນາະ. ອັນນີ້ກໍຫ່ານເຮົາ ນີ້ ຫ່ານສອງໂຕ. ດຽວພາໄປເບິ່ງໝູບັດນີ້. ອັນນີ້ກໍເປັນໄກ່ນ້ອຍເນາະ. ນີ້ໝູເຮົາສາມໂຕໃຫຍ່ແລ້ວຕອນນີ້. ໂອ້ໂຫ ອູດ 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 ອູດ. ປາໂທ້ ໂທ້ ໂຕສີຂາວ ເປັນຕາປິ່ນແທ້ພັດວ່າ. ອັນນີ້ກໍເປັນຄອກໝູເຮົາເນາະ. ເປັນຫຍັງຈຶ່ງກັ້ນສູງ ແລ້ວກໍໃສ່ເຫຼັກຫຼາຍປານນີ້ເນາະ? ມັນເຄີຍອອກເນາະ. ອອກມາຍາມໃດນີ້ອຸກໃຈຍາມນັ້ນເນາະ. ໄດ້ໄລ່ໄດ້ອຸ້ມເຂົ້ານີ້ບໍ່ແມ່ນງ່າຍ. ດ້ານໃນກໍຈະເປັນຄອກໄກ່ເນາະ ເປັນຄອກໄກ່ແຕ່ລະບ່ອນ ແຕ່ລະບ່ອນ. ຈະມີໄກ່ນ້ອຍໄກ່ໃຫຍ່ ເຮົາກໍແຍກກັນ. ໄກ່ທີ່ຈະປະສົມພັນເຮົາກໍແຍກກັນຄືກັນເນາະ. ອັນນີ້ແມ່ນໄກ່ນ້ອຍ. ອີກບໍ່ດົນເນາະ ອີກບໍ່ດົນກໍໄດ້ຕົ້ມ. ດ້ານນີ້ກໍຈະເປັນສວນກ້ວຍເນາະ. ສວນກ້ວຍນີ້ກໍເຮົາໄດ້ລົງຄລິບກ່ອນໜ້ານີ້ແລ້ວ ແມ່ນຄລິບມາເອົາໃບຕອງເນາະ. ມາ ເຮົາໄປເບິ່ງໜານຜັກສວນຜັກເຮົາກ່ອນເນາະ. ຢ່າຕອດກັນເດ້ຫຳ. ໂອເຄ ອັນນີ້ກໍເປັນບໍລິເວນສວນທີ່ເຮົາອ້ອມໄວ້ນີ້ ອ້ອມເປັນຕາໜ່າງໄວ້ເນາະ. ດ້ານນີ້ກໍອ້ອມໄວ້ຄືກັນ. ແລ້ວເຮົາຈະປູກຜັກຢູ່ໃນບໍລິເວນນີ້ ແຖວໆນີ້ເນາະ. ເອື້ອຍເຮົາກໍກຳລັງຫຍອກໝາຢ່າງເມົາມັນ. ປະມານນີ້ເນາະທ່ານຜູ້ຊົມ ປະມານນີ້ແຫຼະ. ເອົາເປັນວ່າດຽວເຮົາໄປເລີ່ມຄາດຫຍ້າກັນເລີຍເນາະ. ຄືໂພດແທ້ ມັນຄືເອີ້ນຍາກແທ້ ບັກນ້ອຍໆນີ້ ມັນຄືເອີ້ນຍາກແທ້ ມັນຄືເອີ້ນຍາກ. ເບິ່ງ ເບິ່ງ ຫຶ ຄືເອີ້ນຍາກແທ້ ຫຶ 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 ຫຶ. ທ່ານຜູ້ຊົມ ຕອນນີ້ແມ່ເຮົາກໍໄດ້ມາຮຽບຮ້ອຍເນາະ. ແມ່ເຮົາກໍບໍ່ລໍຊ້າເນາະ ລົງມືເຮັດກ່ອນເຮົາອີກແລ້ວ ໂດຍບໍ່ໃຫ້ລູກຊາຍຊ່ອຍ. ຂັ້ນຕອນແລກເຮົາກໍຕ້ອງຂວດໆຫຍ້າອອກກ່ອນເນາະ ຫຍ້າທີ່ເຮົາຕັດ ເພື່ອໃນການເຮັດໜານ ເຮົາຈະບໍ່ຕ້ອງຫຼົກຫຍ້າອອກອີກ. ບິວໄປບວກແມ່ແລ້ວຊິເອົາອັນ ພາເກາະແຂ້ວມຶງນະ ເອົານີ້ໄວ້ ບິວມາ ບິວມານີ້ໄວ້. ຕອນນີ້ກ່ອນເຮົາຈະຄົ້ນໜານຜັກເນາະ ເຮົາຕ້ອງເຮັດແລວມັນກ່ອນເນາະ ວ່າເຮົາຈະເອົາໜານປະມານໃດ ຫຼືໜານເປັນລວງໃດເນາະ. ແຕ່ຕາມທີ່ແມ່ເຮົາໄດ້ເຮັດໃຫ້ນີ້ ຈະເອົາເປັນລວງລົງມາຈັ່ງຊີ້ເນາະ. ຕອນນີ້ແມ່ນເຮັດຂອບໄປລະ ໃຫ້ໄດ້ປະມານສອງໜານ. ໃຫ້ເພິ່ນເຮັດຂອບແລ້ວລະ ເຮົາກໍເປັນຄົນຄົ້ນ ເປັນຄົນຂຸດໃຫ້ແມ່ເຮົາເນາະ. ແລ້ວແມ່? ໂອເຄ ຖືວ່າເພິ່ນວ່າແລ້ວລະ ດຽວເຮົາໄປຂຸດໃຫ້ເພິ່ນເລີຍ ໄປ. ທ່ານຜູ້ຊົມ ຖືວ່າເຮົາສຳເລັດໄປແລ້ວລະເນາະ ໜານໜຶ່ງເດ້. ເມື່ອຍເນາະ ເມື່ອຍຢູ່ເດ້. ແລ້ວກະເຈັບມືເນາະ ມືແດງ ຕ້ອງໄດ້ໄປຫາຖົງມືມາໃສ່ລະ ບໍ່ຊັ້ນມີແຕກແນ່ນອນ. ດຽວເຮົາຈະໃຫ້ເບິ່ງເນາະ ໜານທີ່ວ່າເຮົາຫາກໍເຮັດເມື່ອກີ້ນີ້ເປັນລັກສະນະແນວໃດ. ມັນຈະເປັນລັກສະນະນີ້ເນາະທ່ານຜູ້ຊົມ ຄືເຮົາພວນດິນ ພວນແຕ່ລຸ່ມຂຶ້ນໄປເທິງເນາະ ແຕ່ບໍ່ຮູ້ວ່າບ່ອນອື່ນເພິ່ນໃຊ້ວິທີໃດເນາະ ແຕ່ວ່າທາງເຮົາເຮັດກໍຈະປະມານນີ້ນະ ພວນດິນຂຶ້ນມາເນາະ ແລ້ວຫຼັງຈາກນັ້ນມັນແຫ້ງ ຫຼືວ່າຫຍ້າຕາຍຈັກໜ້ອຍໜຶ່ງ ເຮົາກໍມາຫຼົກຫຍ້າອອກເນາະ ຫຼົກຫຍ້າອອກແລ້ວກໍສັບ ສັບກ້ອນຫີນ ທຸບກ້ອນຫີນ ທຸບຂີ້ດິນນີ້ເນາະ ທຸບຝຸ່ນນີ້ໃຫ້ມັນມຸ່ນເນາະ. ຫຼັງຈາກມັນມຸ່ນເປັນທີ່ຮຽບຮ້ອຍແລ້ວ ແລ້ວກໍຫຍ້າກໍບໍ່ມີລະ ຫຼັງຈາກນັ້ນເຮົາກໍຈະຫວ່ານມະເລັດພັນພືດເນາະ ເປັນຜັກຕ່າງໆ ແລ້ວແຕ່ເຮົາຢາກກິນເນາະ ຢາກກິນຫຍັງກະປູກເອົາ ເພິ່ນວ່າຫັ້ນແຫຼະເນາະ. ເພາະວ່າທຸກມື້ນີ້ມັນແພງອີ່ຫຼີເນາະທ່ານຜູ້ຊົມ ລາຄາຜັກນີ້ ບາງເທື່ອນີ້ຢາກວ່າສ່ຳຊີ້ນພຸ້ນເດ້ ສ່ຳເນື້ອພຸ້ນເນາະ. ສະນັ້ນເຮົາຕ້ອງໄດ້ປູກກິນເອງ ປູກກິນເອງ ຄັນມັນຫຼາຍກະໃຫ້ພີ່ໃຫ້ນ້ອງເນາະ ແຕ່ຫຼາຍຂຶ້ນໄປອີກກະສາມາດຂາຍໄດ້ຫັ້ນນະ. ອັນນີ້ກໍເປັນໜານແລກທີ່ເຮົາເຮັດເນາະ ກໍຈະປະມານນີ້ທ່ານຜູ້ຊົມ. ໂອເຄ ທ່ານຜູ້ຊົມ ດຽວເປັນວ່າເຮົາໄປຂຸດໜານສອງໜານສາມເນາະ ມີແຕ່ວ່າຄັນແລ້ວແລ້ວເຮົາຈຶ່ງຊິໃຫ້ເບິ່ງບາດດຽວເດີທ່ານຜູ້ຊົມ. ເອົາເປັນວ່າຂໍໂຕໄປຂຸດໜານຕໍ່ກ່ອນ ໄປ. ທ່ານຜູ້ຊົມ ຕອນນີ້ກໍຖືວ່າເຮົາໄດ້ຂຸດໜານຜັກໄປແລ້ວເນາະ ສອງໜານເຄິ່ງ. ເປັນຫຍັງຈຶ່ງວ່າສອງໜານເຄິ່ງເນາະ? ຍ້ອນວ່າໜານທີສາມເຮົາມັນໜານນ້ອຍເນາະ. ຂຸດໄປພໍດີແລ້ວເນາະ ແມ່ເຮົາກໍມາຈູດຂີ້ເຫຍື້ອໄລ່ ດຽວເຮົາໄປໃຫ້ເບິ່ງເນາະວ່າໜານທີ່ເຮົາຂຸດຈະປະມານໃດ. ອັນນີ້ກໍເປັນໜານແລກເນາະ ເຮົາກໍຂຸດໆໄປ ພວນດິນໄປ. ຕົວນີ້ກໍຈະເປັນໜານທີສອງ ໜານທີສອງ ຂຶ້ນໄປຮອດພຸ້ນນີ້ເນາະທ່ານຜູ້ຊົມ. ທາງຂ້າງນີ້ເປັນນ້ອງໝູ່ເນາະ. ອັນນີ້ເປັນໜອງທີສາມ ເປັນໜານທີສາມເນາະ. ໂອເຄ ຕອນນີ້ກໍຖືວ່າແລ້ວແລ້ວເນາະ ໄປສາມໜານ. ແມ່ເພິ່ນວ່າເຮັດສາມໜານສ່ຳນີ້ກ່ອນກໍໄດ້ ແລ້ວມື້ໜ້າເຮົາຈຶ່ງໄປເຮັດຕໍ່ຢູ່ຟາກເບື້ອງນັ້ນເນາະ. ຕອນນີ້ເຮົາເອົາສ່ຳນີ້ກ່ອນ ເພາະວ່າເຮົາຢາກຫວ່ານມະເລັດມັນແລ້ວເນາະ ຢາກຫວ່ານອັນພືດ ຢາກປູກຜັກລະ. ຄືຫຼັງຈາກທີ່ວ່າອັນອອດີ້ໄດ້ພວນດິນເນາະ ຫຼືວ່າຂຸດດິນເປັນໜານລັກສະນະແນວນີ້ແລ້ວ ດຽວຈັກໜ້ອຍອອດີ້ອັນຊິຫຼົກຫຍ້າອອກເນາະ ຫຼົກຫຍ້າອອກ ຫຼົກຫຍ້າອອກ ແລ້ວກະຊິເອົາຈົກສັບ ຫຼືວ່າບີບເນາະ ໃຊ້ມືບີບ ຫຼືຄ້ອນທຸບເນາະ ໃຫ້ດິນທີ່ວ່າມັນຂຶ້ນຈັ່ງຊີ້ ດິນທີ່ວ່າມັນເປັນກ້ອນໃຫຍ່ໆ ໃຫ້ມັນແຕກເນາະ ໃຫ້ລະອຽດເປັນຜົງ. ແລ້ວເຮົາຈະຕີຂອບເນາະ ຂອບເປັນລັກສະນະແນວນີ້. ອັນນີ້ເຮົາຍັງບໍ່ໄດ້ຕີເທື່ອເນາະ ຕີຂອບອ້ອມ ຕີຂອບອ້ອມເພື່ອຫຍັງ? ເພື່ອທີ່ວ່າຍາມເຮົາຫົດນ້ຳ ຫົດໃສ່ຜັກເຮົາເນາະ ນ້ຳ ຫຼື ມະເລັດພັນທີ່ເຮົາຫວ່ານຢູ່ ມັນຈະບໍ່ໄຫຼອອກໄປນອກເນາະ. ແລ້ວກໍເປັນການເກັບນ້ຳໃຫ້ໜານຜັກເຮົາໃນບໍລິເວນທີ່ເຮົາອ້ອມໄວ້ ມັນຊຸ່ມຊື່ນດີເນາະ. ໂອເຄ ດຽວເຮົາໄປຫຼົກຫຍ້າກັນເນາະທ່ານຜູ້ຊົມ. ມາເບິ່ງກັນວ່າ ບາດແລ້ວອີ່ຫຼີ ແລ້ວແທ້ໆ ມັນຈະເປັນລັກສະນະໃດເນາະ. ແມ່ເພິ່ນວ່າ ຄັນເປັນໄປໄດ້ນີ້ ຢາກປູກມື້ແລງເລີຍວ່າຊັ້ນ. ໂອເຄ ຈັດໄປເຮົາ ທ່ານຜູ້ຊົມ ດຽວເຮົາມາເລີ່ມຈາກໜານນ້ອຍກັນກ່ອນເນາະ ເພາະມັນຊິແລ້ວໄວ ແລ້ວມັນຈະເຫັນພາບໄວເນາະ. ຄືຫຍ້າຈັ່ງຊີ້ເນາະ ນີ້ ຫຍ້າ ຕົ້ນຫຍ້ານັ້ນນີ້ ເຮົາເອົາຖິ້ມເລີຍ ເອົາຖິ້ມເລີຍເນາະ. ເປັນຫຍ້າ ເປັນງ່າ ເປັນຫຍັງເນາະ ແນວທີ່ມັນຈະຂວາງເນາະ ຂວາງຕົ້ນຜັກຕົ້ນຫຍ້າເຮົາ ຍາມເວລາໃຫຍ່ມານີ້ ເຮົາເອົາອອກມາໂລດນີ້ ເປັນຫຍ້າເປັນກ້ອນນີ້. ຄັນມັນເປັນກ້ອນຈັ່ງຊີ້ ເຮົາກໍບິເນາະ ບິໃຫ້ມັນມຸ່ນມັນຫຍັງນີ້ ເຫຼືອແຕ່ຮາກ ເຫຼືອແຕ່ຫຍ້າ ເຫຼືອແຕ່ໃບ ເຮົາກໍເກັບຖິ້ມ. ກໍປະມານວ່າໃຫ້ມັນເຫຼືອແຕ່ຝຸ່ນຫັ້ນແຫຼະເນາະທ່ານຜູ້ຊົມ. ນີ້ເປັນຫຍ້າຈັ່ງຊີ້ ນີ້ ຫຍ້າຈັ່ງຊີ້ ເຮົາກໍເກັບຖິ້ມ ເກັບຖິ້ມ ຫຼົກຖິ້ມເນາະ ເອີ້ນວ່າເນາະ ນີ້ ປະມານນີ້. ນີ້ ເຮົາກໍສັ່ນໆໆດິນໄວ້ບ່ອນເກົ່າມັນ ໄວ້ໜານບ່ອນເກົ່າເນາະ. ເອົາແຕ່ຫຍ້າເດ້ເນາະ ຈະເປັນຫຍ້າ ເປັນຮາກຫຍ້າຕ່າງໆຈັ່ງຊີ້ ເອົາຖິ້ມເນາະ ດຶກຖິ້ມ. ໂອເຄ ເຮົາຈະເຮັດຈັ່ງຊີ້ໄປເລື້ອຍໆເນາະທ່ານຜູ້ຊົມ ຈົນແລ້ວພຸ້ນແຫຼະ ຈົນຖືວ່າເອົາແບບບໍ່ລະອຽດໝົດກໍໄດ້ເນາະ ເອົາອອກສ່ຳໃດສ່ຳໜຶ່ງກໍໄດ້ເນາະ ແລ້ວກໍເຮັດໃຫ້ມັນມຸ່ນໆເນາະ ມັນຈຶ່ງປູກງ່າຍ. ໂອເຄ ເຮົາດຶກຖິ້ມໄປ. ດຽວໄປເບິ່ງກັນເນາະວ່າໜານນ້ອຍໂຕນີ້ທີ່ອອດີ້ເຮັດ ແລ້ວກະຫຼັງຈາກທີ່ວ່າເຮົາເຮັດດິນມຸ່ນແລ້ວ ແລ້ວກະເອົາຫຍ້າອອກແລ້ວ ແລ້ວກະຕີຂອບໃຫ້ມັນແລ້ວເນາະ ມັນຈະເປັນລັກສະນະໃດ. ໂອເຄ ດຽວໄປເບິ່ງກັນ. ຄືອັນໜານຜັກໂຕນີ້ເຮົາບໍ່ໄດ້ເຮັດເປັນປະຈຳເນາະທ່ານຜູ້ຊົມ ມັນກະເລີຍຫຍ້າເກີດຂຶ້ນຫຼາຍເນາະ. ຄັນເຮົາເຮັດເປັນປະຈຳເລື້ອຍໆ ໜານຜັກເຮົາກະຈະບໍ່ມີຫຍ້າເນາະ ມີກະມີຕົ້ນນ້ອຍໆ ສາມາດຫຼົກງ່າຍ. ກະຄືໂຕນີ້ເຮົາປະໄວ້ດົນເຕີບ ແລ້ວເຮົາຈຶ່ງກັບມາເຮັດ ມັນກະເລີຍເຮັດໃຫ້ວ່າຫຍ້າຂຶ້ນຫຼາຍ. ແຕ່ບາງຄົນເນາະ ເຂົາເຈົ້າຢາກງ່າຍເນາະ ອັນນີ້ແລ້ວແຕ່ວິທີໃຜມັນເນາະ ບາງຄົນກະຈະເສຍຫຍ້າອອກກ່ອນເນາະ ເອົາຫຍ້າອອກໃຫ້ກ່ອນ ແລ້ວເຮົາຈຶ່ງພວນດິນ ຂຸດດິນຂຶ້ນມາ ແນວນັ້ນກະໄດ້ ຫຼືບາງຄົນກະຂຸດເລີຍເນາະ ແລ້ວປະໃຫ້ຫຍ້າມັນແຫ້ງຕາຍ ແລ້ວເຮົາກະມາຫຼົກອອກ ຫຼືວ່າມາສັ່ນອອກ ແລ້ວກະເອົາຄາດກວາດດຶງອອກເນາະ ໂຕນັ້ນກະງ່າຍຄືກັນ. ແຕ່ວ່າຕອນນີ້ແມ່ນເຮົາໄດ້ຕັດຫຍ້າ ແລະ ເສຍຫຍ້າອອກຈຳນວນໜຶ່ງ ແຕ່ວ່າຍັງມີຫຍ້າຕິດຢູ່ນຳຂີ້ດິນອີກຈຳນວນໜຶ່ງຄືກັນ. ເອົາເປັນວ່າເຮົາກະເຮັດເປັນວິທີຂອງເຮົາເນາະ ແນວນີ້. ໂອເຄ ໄປ ເຮັດຕໍ່ໄປ. ທ່ານຜູ້ຊົມ ຖືວ່າຕອນນີ້ໜານຜັກເຮົາກະສຳເລັດໄປແລ້ວເນາະ ໜານໜຶ່ງເນາະ ໜານນ້ອຍເນາະ. ເຮົາເຮັດເປັນຕົວຢ່າງໃຫ້ທ່ານຜູ້ຊົມເບິ່ງເນາະວ່າເຮັດປະມານໃດ ເຮັດແບບໃດເນາະ. ດຽວເຮົາໄປເບິ່ງໃກ້ໆກັນເລີຍ. ນີ້ກໍເປັນໜານນ້ອຍເນາະ ໜານຜັກນ້ອຍ ທີ່ວ່າໂອດີໄດ້ເວົ້າເນາະ. ຄືລັກສະນະນີ້ສາມາດຫົດນ້ຳ ແລ້ວກະຫວ່ານມະເລັດພັນໄດ້ເລີຍ ແລ້ວກະປູກໄດ້ເລີຍເນາະ. ກໍຄືເຮົາເວົ້າເນາະວ່າ ຫຼັງຈາກທີ່ເຮົາຂຸດດິນແລ້ວ ເຮົາຈະມາຕີດິນ ຫຼືວ່າໃຊ້ມືເນາະ ບີບດິນໃຫ້ມັນມຸ່ນເນາະ. ມຸ່ນແລ້ວກະຫຼົກຫຍ້າອອກ ຫຼົກຫຍ້າອອກໄປພ້ອມເນາະ. ຫຼືວ່າຄັນມັນບໍ່ລະອຽດ ເຮົາກະໃຊ້ຄາດເນາະ ໃຊ້ຄາດນີ້ ໃຊ້ຄາດນີ້ເນາະ ເປັນໂຕຂວດ ຂວດແລ້ວມັນຈະເກາະຫຍ້າອອກມາ ແລ້ວຫຼັງຈາກນັ້ນເຮົາກະເກັບຫຍ້າອອກເນາະ ເກັບຫຍ້າອອກ ຈົນມັນສຳເລັດອ້ອມບໍລິເວນເປັນທີ່ຮຽບຮ້ອຍລະ ແລ້ວເຮົາກະມາເຮັດຂອບໃຫ້ມັນເນາະ ເປັນລັກສະນະນີ້ເນາະ ຂອບທີ່ໂອດີພາເລາະໄດ້ເຮັດເນາະ ເປັນຂອບອ້ອມ ເພື່ອຍາມເຮົາຫົດນ້ຳ ນ້ຳກະຈະບໍ່ໄປໃສເນາະ ຈະຊຸ່ມຊື່ນຢູ່ນີ້ຕະຫຼອດ. ໂອເຄ ກໍປະມານນີ້ເນາະທ່ານຜູ້ຊົມ. ແຕ່ວ່າທາງລຸ່ມມັນກະຖາມວ່າຍັງມີຫຍ້າບໍ່ ຫຍ້າອອກຈົນໝົດບໍ່ ກະຍັງມີຢູ່ເນາະ ດ້າມເລັກດ້າມນ້ອຍເນາະ. ແຕ່ຫຍ້າປະເພດນີ້ເນາະ ມັນຖືກຕັດ ຕັດຈາກຮາກຈາກຕົ້ນລະ ກະຄືປະມານມື້ໜຶ່ງສອງມື້ ມັນກະຕາຍແລ້ວເນາະ. ຕາຍແລ້ວກະແຫ້ງຕາຍໄປເອງ ແລ້ວເຮົາຈຶ່ງມາເອົາຄາດຂວດອອກນຳຫຼັງກະໄດ້. ແຕ່ປະມານນີ້ກະຖືວ່າໂອເຄລະເນາະທ່ານຜູ້ຊົມ ສາມາດປູກໄດ້ລຽບຮ້ອຍແລ້ວ. ອັນນີ້ກະເປັນໜານນ້ອຍເນາະ ທີ່ເຮົາໄດ້ເຮັດ. ຖືວ່າແລ້ວໄປແລ້ວເນາະ ໜານໜຶ່ງທ່ານຜູ້ຊົມ. ຍັງອີກສອງໜານເນາະ. ໂຕນີ້ຍັງອີກໜານໃຫຍ່ອີກສອງໜານ. ໂຕນີ້ເຮົາກະຊິເຮັດໃຫ້ມັນແລ້ວເນາະ ແຕ່ກະຈະເຮັດແບບລັກສະນະໄວໆແດ່ໜ້ອຍໜຶ່ງ ເພາະຕອນນີ້ກະຢາກວ່າສວຍລະ. ເອົາເປັນວ່າມື້ນີ້ຈັ່ງໃດເຮົາກະຊິເຮັດໃຫ້ມັນແລ້ວສາມໜານເນາະ. ໂອເຄ ໄປຖ້າເບິ່ງຕໍ່ໄປເນາະທ່ານຜູ້ຊົມ ວ່າຫຼັງຈາກແລ້ວໝົດແລ້ວຊິເປັນແນວໃດ. ໂອເຄ ໄປ ຕອນນີ້ໄປຖ່າຍແມ່ເຮົາກ່ອນເນາະ. ແມ່ເຮົາກະອະນາໄມເນາະ ອະນາໄມແລ້ວກະຈູດ ຈູດຂີ້ເຫຍື້ອ ຈູດຫຍ້າ ໄລ່ເຮົາພ້ອມເນາະ. ໂອເຄ ນີ້ກໍເປັນສວນເດີ ສວນອອດີ້ເນາະ ກັບແມ່. ໄປຖ້າເບິ່ງວ່າຫຼັງຈາກສຳເລັດແລ້ວ ແລ້ວຕໍ່ໄປແມ່ເຮົາຈະປູກຫຍັງ ພືດພັນຈະງາມຫຼືບໍ່ງາມ ດຽວເຮົາມາຖ່າຍໃຫ້ເບິ່ງບາດຫຼັງເນາະ. ເອົາເປັນວ່າຖ້າຕິດຕາມໄປນຳກັນທ່ານຜູ້ຊົມ. ໂອເຄ ໄປ ໄປເຮັດຕໍ່. ທ່ານຜູ້ຊົມ ຕອນນີ້ໜານຜັກເຮົາກໍຖືວ່າໄດ້ສຳເລັດໄດ້ແລ້ວເປັນທີ່ຮຽບຮ້ອຍເນາະ ສາມໜານ ຈົນໄດ້ໃສ່ກຸບເນາະ. ໝາຍຄວາມວ່າແດດມັນອອກມາລະ ໜ້າຈະຕອນນີ້ປະມານ 10 ໂມງ ປະມານ 10 ໂມງແລ້ວ ຫາກໍແລ້ວ. ແມ່ເຮົາເພິ່ນອະນາໄມເນາະ ເພິ່ນຈູດຂີ້ເຫຍື້ອ ເພິ່ນກະຂຶ້ນເມືອບ້ານກ່ອນເນາະ. ແຕ່ວ່າເຮົາຢາກເຮັດໃຫ້ມັນແລ້ວເນາະ ຍ້ອນວ່າມື້ອື່ນ ຫຼືວ່າມື້ແລງ ຄັນແມ່ເພິ່ນຢາກຫວ່ານມະເລັດພັນເນາະ ຢາກປູກຜັກ ກະໄດ້ປູກຫັ້ນນະ. ດຽວເຮົາຊິໄປໃຫ້ເບິ່ງເນາະວ່າ ໜານສາມໜານທີ່ອອດີ້ເຮັດນະ ມັນຈະປະມານໃດເນາະ. ໂອເຄ ໄປ. ອັນນີ້ກໍເປັນໜານແລກເນາະທ່ານຜູ້ຊົມ ໜານແລກທີ່ວ່າອອດີ້ພາເລາະໄດ້ເຮັດໄປທຳອິດເນາະ. ໂຕນີ້ແມ່ນເຮົາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງແລ້ວເນາະ ຕອນຕົ້ນຄລິບເນາະ. ຫຼັງຈາກທີ່ວ່າແລ້ວໜານໜຶ່ງ ໜານໜຶ່ງ ໂຕໜານນ້ອຍ ໂຕນີ້ກໍຊິເປັນລັກສະນະຄ້າຍໆກັນເນາະ. ເຮົາກໍເຮັດດິນໃຫ້ມັນມ່ວນໆ ຂວັດຫຍ້າຂຶ້ນມາ ເອົາຫຍ້າອອກເນາະ ແລ້ວກໍເຮັດດິນໃຫ້ມັນເປັນເມັດນ້ອຍໆ ແລ້ວກໍໃສ່ຂອບໃຫ້ມັນປະມານນີ້ ເພື່ອບໍ່ໃຫ້ນ້ຳອອກເນາະ ເວລາເຮົາຫົດນ້ຳ. ອັນນີ້ກໍເປັນໜານທີໜຶ່ງເນາະ ຖືວ່າສຳເລັດເປັນທີ່ຮຽບຮ້ອຍເນາະທ່ານຜູ້ຊົມ. ໂຕນີ້ຈະເປັນໜານທີສອງ ໜານທີ່ອອດີ້ຫາກໍແລ້ວເມື່ອກີ້ເນາະ. ໂຕນີ້ຈະເປັນລັກສະນະນີ້ ຄ້າຍໆກັນເນາະທ່ານຜູ້ຊົມ. ຄືເຮົາເຮັດເປັນໜານລັກສະນະນີ້ນີ້ ຖືວ່າສາມາດປູກໄດ້ລະ ສາມາດ ຫວ່ານເມັດພັນພືດໄດ້ແລ້ວເນາະ. ປະມານນີ້ ເຮົາຫວ່ານໄປເນາະ ຫຼືວ່າເຮົາຢາກຝັງເອົາກໍໄດ້ ຝັງຕົ້ນນ້ອຍຕົ້ນອ່ອນ ແລ້ວເຮົາກໍຈຶ່ງຫົດນ້ຳເອົາກໍໄດ້ເນາະ. ຕົວນີ້ຖືວ່າຮຽບຮ້ອຍແລ້ວ ເປັນໜານໜຶ່ງ ໜານທີສອງ ແລ້ວກໍໜານທີສາມ ໜານນ້ອຍທີ່ເຮົາເຮັດຫັ້ນເນາະ. ກໍມີພຽງເທົ່ານີ້ເນາະທ່ານຜູ້ຊົມ ສຳລັບມື້ນີ້ກໍໄດ້ມາເຮັດໜານຜັກໃຫ້ແມ່ລະ ເປັນທີ່ຮຽບຮ້ອຍແລ້ວເນາະ ສາມໜານ. ດຽວມື້ອື່ນຕ້ອງໄປເບິ່ງຕື່ມວ່າເຮົາຈະຂຸດເພີ່ມອີກຈັກໜານເນາະ ຫຼືອາດຈະຂຸດເພີ່ມອີກໜານໜຶ່ງຢູ່ແຈນີ້ ຫຼືວ່າອີກໜານໜຶ່ງຢູ່ຫັ້ນເນາະ ກໍພໍບໍ່ ຫຼືວ່າຈັ່ງໃດ ໄປຕິດຕາມກັນຕື່ມເນາະທ່ານຜູ້ຊົມ. ທ່ານຜູ້ຊົມ ມາຮອດຈຸດນີ້ກໍບໍ່ມີຫຍັງຫຼາຍເນາະ ກໍຖືວ່າສຳເລັດເປັນທີ່ຮຽບຮ້ອຍລະ ຕາມຄາດເຮົາລະເນາະ ກໍຄືສາມໜານ. ຊິໄດ້ຂໍຈົບຂໍລາທ່ານຜູ້ຊົມໄປພຽງເທົ່ານີ້ເນາະ ກັບຄລິບວິດີໂອມາຂຸດໜານຜັກກຽມເຮັດສວນໃຫ້ແມ່ເນາະ ຢູ່ບ້ານໜອງແວງເດີ ໂຕນີ້ ບ້ານໜອງແວງ ເມືອງຫາດຊາຍຟອງເນາະ. ເຮົາກໍຈະມີສະມາຊິກມາຖ້າເຝົ້າເນາະ ສະມາຊິກເຮົາມາເຝົ້າເຮົາເນາະ ເຝົ້າແຕ່ຕອນຂຸດທຳອິດພຸ້ນແຫຼະ ປັດຈຸບັນກໍຍັງນອນເຝົ້າຢູ່ ສາມ ສີ່ ຫ້າ ຫົກໂຕເນາະ ຫຼາຍອີ່ຫຼີເນາະ ໝາຢູ່ສວນເຮົານີ້. ຕ້ອງໄດ້ມີໄວ້ເນາະ ເພາະວ່າຊ່ວງນີ້ ບໍ່ວ່າຊ່ວງນີ້ແຫຼະ ຕອນນີ້ເສດຖະກິດອີ່ຫຍັງກໍບໍ່ດີເນາະ ໂຈນຂີ້ລັກງັດແງະອີ່ຫຍັງຫຼາຍ ແລ້ວກໍພວກຂີ້ລັກປະເພດນີ້ເນາະ ມັນທັນໄດ້ຫຍັງມັນກໍເອົາໝົດເນາະທ່ານຜູ້ຊົມ. ສະນັ້ນເຮົາຕ້ອງມີສະຕິລະວັງໂຕນຳກັນເນາະ ລ້ຽງໝາໄວ້ຫຼາຍໆແຮ່ງດີເນາະ ຢູ່ເຮືອນໃດເນາະ. ໂອເຄ ລາໄປກ່ອນທ່ານຜູ້ຊົມ ຝາກຕິດຕາມເດີ ຊ່ອງອໍດີ້ພາເລາະ. ທຸກຄົນ ບາຍບາຍ.